ມື້ນີ້ມາຂ້າງົວເດີທຸກຄົນ ຂ້າງົວຊິຊຸບຜັກແວ່ນເນາະ. ນີ້ເລີຍທຸກຄົນ ສຳລັບຜັກທີ່ເຮົາຊິຊຸບເນາະ ເອົາໄປລວກເລີຍ. ຜັກແວ່ນເນາະ ຊົ່ວຊິໄດ້ກິນຫັ້ນນະທຸກຄົນ ມື້ນັ້ນມື້ທິດຈົນວ່າ ໂອ້ ລອຍແຂນເບິດ ເດັດຮາກມັນຫັ້ນນະ. ນີ້ເລີຍທຸກຄົນ ມື້ນັ້ນມື້ທິດຊິມາຄົນໃສ່ຖ້ວຍນີ້ເດີ ຈະໃສ່ໝາກເຜັດຜົງ ເກືອ ແປ້ງນົວເນາະ ແລ້ວກໍຈະໃສ່ນ້ຳປາໄປໜ້ອຍໜຶ່ງ. ຊຸບຜັກແວ່ນຈະບໍ່ໄດ້ໃສ່ປາແດກເນາະ ໃສ່ແຕ່ສ່ຳນີ້ແຫຼະ ແລ້ວກໍໃສ່ງາທີ່ເຮົາຂົ້ວເນາະ ກໍຈະປະມານນີ້. ມື້ນັ້ນມື້ທິດຈະເອົາອັນເຄື່ອງປຸງໄວ້ທາງກ້ອງເນາະ ເພາະວ່າເວລາເຮົາລວກຜັກຮ້ອນໆມາໃສ່ຫັ້ນນະ ເວລາຄົນມັນຈະເຂົ້າກັນດີເນາະ ຖ້າເຮົາເອົາໃສ່ຢູ່ທາງເທິງຫັ້ນນະ ເວລາຄົນມັນກໍບໍ່ເຂົ້າກັນປານໃດ. ນີ້ເລີຍທຸກຄົນ ໜ້າຈະໄດ້ແລ້ວເນາະ ເຮົາກໍປົດໄຟເລີຍ. ປ່ຽນຈອກເນາະ ເພື່ອໃຫ້ນ້ຳມັນຕົກລົງໄປ. ຫຼັງຈາກນັ້ນເຮົາກໍຊິເອົາມາໃສ່ນີ້ແຫຼະທຸກຄົນ ໃຫ້ມັນມີນ້ຳນິດໜ້ອຍເນາະ ເພື່ອໃຫ້ເຄື່ອງປຸງເຂົ້າກັນ. ໂອເຄ ມາຄົນກັນເລີຍ. ສ່ວນງານີ້ຈະໃສ່ຕາມຫຼັງເນາະທຸກຄົນ ເຄື່ອງປຸງໃສ່ກ່ອນ ງາໃສ່ນຳຫຼັງ. ຕໍ່ໄປຊິເອົາຖົງມາຄັ້ນເອົາໄດ້ບາດນີ້ ເພາະວ່າເອົາບ່ວງມັນບໍ່ໄດ້ໃຈທຸກຄົນ. ຖົງກະຖົງໃໝ່ໆເນາະ ບໍ່ຫຼາຍປານໃດເນາະ ເພາະວ່າມື້ນັ້ນມື້ທິດລອຍແຂນໃນການເດັດຮາກມັນຫັ້ນນະ ຫຼືວ່າແຕ່ລະຄົນເຮັດຈັ່ງໃດເນາະ ເດັດອອກບໍ່ຮາກມັນຫັ້ນນະ ຜັກແວ່ນນີ້ນະເນາະ ມັນຈະມີຮາກຫຼາຍໆກໍ. ນີ້ເລີຍທຸກຄົນ ຫອມໆ ພ້ອມກິນເລີຍ. ໂອເຄ ຂອບໃຈທຸກຄົນເດີທີ່ຕິດຕາມໝໍນ້ອງບຸນທິບເນາະ. ໝໍນ້ອງບຸນທິບຝາກໄປຕິດຕາມທາງຢູທູບເດີ ຊື່ຊ່ອງວ່າ ພິການຕາພາເຮັດເນາະ. ສຳລັບຜູ້ໃດທີ່ວ່າມັກໝໍນ້ອງບຸນທິບເຮັດຫັ້ນນະ ກ່ຽວກັບອາຫານບໍ່ ຫຼືອີ່ຫຍັງຕ່າງໆເນາະ ໝໍນ້ອງບຸນທິບຈະເຮັດຄລິບລົງຫຼາກຫຼາຍແບບຢູ່ໃນຢູທູບຫັ້ນເລີຍ. ຖ້າຜູ້ໃດທີ່ວ່າສົນໃຈກໍສາມາດໄປຕິດຕາມໄດ້ເລີຍເດີ. ຊື່ຊ່ອງວ່າພິການຕາພາເຮັດເນາະ. ໂອເຄ ຂອບໃຈ.